ການຊື້ຂາຍບັນຊີທະນາຄານນີ້ນະ ມີໂທດຮ້າຍແຮງຄືແນວໃດ? ການຊື້ຂາຍບັນຊີນີ້ຈະເປັນການກະທຳຜິດທາງກົດໝາຍ, ໂດຍສະເພາະແມ່ນໂທດຕັດອິດສະຫຼະພາບ ຫຼືວ່າຖືກຄຸກນີ້ນະ ສູງສຸດເຖິງ 15 ປີ, ປັບໃໝສູງສຸດເຖິງ 900 ລ້ານກີບ ຫຼືຫຼາຍກວ່ານັ້ນ. ສະບາຍດີ, ພົບກັບລາຍການເຈາະປະເດັນກັບ LDB ຮູ້ທຸກເລື່ອງການເງິນການທະນາຄານ, ເຊິ່ງພົບກັນໃນມື້ນີ້ຈະເປັນ EP 4 ທີ່ພວກເຮົາໄດ້ຍົກເອົາປະເດັນທີ່ກຳລັງເປັນກະແສໃນສັງຄົມອອນລາຍ. ຫຼາຍໆຄົນກໍຄົງຈະພົບເຫັນໃນການໂພສຊື້ຂາຍບັນຊີທະນາຄານ ແລະ ກໍມີຫຼາຍຄຳຖາມທີ່ເກີດຂຶ້ນວ່າ ຖ້າຫາກວ່າມີການໂພສຊື້ຂາຍບັນຊີທະນາຄານເຫຼົ່ານີ້ນີ້ນະ ຈະມີຄວາມຜິດ ຫຼືວ່າມີໂທດໜັກຄືແນວໃດ? ມື້ນີ້ລາຍການຂອງພວກເຮົາໄດ້ນຳເອົາປະເດັນນີ້ແຫຼະມາສົນທະນາ ແລະ ກໍແລກປ່ຽນກັນ ແລະ ໃນລາຍການຂອງພວກເຮົາກໍໄດ້ຮັບກຽດຈາກແຂກຮັບເຊີນ ຫົວໜ້າຝ່າຍນິຕິກຳທີ່ຈະມາແລກປ່ຽນສົນທະນາກັນ. ໄປພົບກັບແຂກຮັບເຊີນຂອງພວກເຮົາກັນເລີຍ. ສະບາຍດີ. ສະບາຍດີ. ເຈົ້າ, ກ່ອນອື່ນໃຫ້ອ້າຍແນະນຳໂຕກ່ອນເຈົ້າ. ເຈົ້າ, ຂ້າພະເຈົ້າຊື່ ບຸນເລີດ ສັບພັກດີເນາະ, ປັດຈຸບັນເປັນຫົວໜ້າຝ່າຍນິຕິກຳ. ນ້ອງອຽງສາມາດເອີ້ນອ້າຍເລີດກໍໄດ້ເນາະ. ເຈົ້າ, ກະຊິໄດ້ຂໍອະນຸຍາດເອີ້ນອ້າຍເລີດເນາະ. ສະນັ້ນໃນຕອນນີ້ເຂົ້າປະເດັນກັນເລີຍເນາະອ້າຍເລີດ. ຢາກໃຫ້ອ້າຍເລີດໄດ້ບອກວ່າ ໃນການຊື້ຂາຍບັນຊີທະນາຄານນີ້ນະ ມີຄວາມຜິດທາງກົດໝາຍ ແລະ ກໍມີໂທດໜັກຄືແນວໃດ? ແນ່ນອນນ້ອງອຽງ, ການຊື້ຂາຍບັນຊີນີ້ມັນມີຄວາມຜິດທາງກົດໝາຍ ແລະ ກະມີໂທດທາງອາຍາ, ໂດຍສະເພາະແມ່ນໂທດຕັດອິດສະຫຼະພາບ ຫຼືວ່າຖືກຄຸກນີ້ນະ ສູງສຸດເຖິງ 15 ປີ. ໂອ້. ລວມກັນນັ້ນຍັງມີໂທດປັບໃໝເນາະ, ອາດຈະຖືກປັບໃໝສູງສຸດເຖິງ 900 ລ້ານ ຫຼື ຫຼາຍກວ່າຫັ້ນ ຂຶ້ນກັບກໍລະນີການກະທຳຜິດ, ພ້ອມທັງອາດຈະຖືກຮິບຊັບ ຫຼືວ່າຍຶດຊັບອີກໄດ໋ນ້ອງອຽງ. ຖືວ່າເປັນໂທດໜັກເລີຍເດ້ເນາະ ອ້າຍເລີດເນາະ. ອ້າຍຊິຂໍອະນຸຍາດອະທິບາຍນ້ອງອຽງ ແລະ ສັງຄົມເນາະ ເປັນຄຳສັບງ່າຍໆເນາະ, ບໍ່ໃຊ້ຄຳສັບທາງກົດໝາຍຫຼາຍ. ກໍຄືທີ່ເຮົາເຂົ້າໃຈວ່າ ບັນຊີທະນາຄານນີ້ ເຮົາຕ້ອງເຂົ້າໃຈວ່າມັນເປັນສິ່ງທີ່ວ່າຢັ້ງຢືນໂຕຕົນຂອງເຮົາເນາະ ໃນການນຳໃຊ້ເພື່ອດຳເນີນທຸລະກຳເຄື່ອນໄຫວທາງການເງິນກັບທະນາຄານ. ເຊິ່ງບັນຊີທະນາຄານນີ້ມັນຈະຢັ້ງຢືນໂຕຕົນຂອງເຈົ້າຂອງບັນຊີ. ໃນນັ້ນມັນຈະມີຊື່, ນາມສະກຸນ, ເບີໂທລະສັບ, ຂໍ້ມູນທີ່ຢູ່, ລວມເຖິງລາຍເຊັນຂອງເຈົ້າຂອງບັນຊີ. ອໍ ເຈົ້າ. ມັນຈະພິສູດວ່າບັນຊີນີ້ເປັນຂອງໃຜເນາະ, ເຈົ້າຂອງບັນຊີແມ່ນໃຜ. ບັນຊີທະນາຄານນີ້ມັນບໍ່ແມ່ນຊັບສິ່ງຂອງ ຫຼືວ່າຊັບສິນທີ່ເອົາໄປຊື້ຂາຍກັນ ຄືອັນອື່ນ ເຊັ່ນວ່າລົດ, ເຮືອນ, ບ້ານ. ເຈົ້າ ເນາະ ບໍ່ໄດ້ຊື້ຂາຍກັນງ່າຍໆ. ມັນບໍ່ແມ່ນແນວນັ້ນເນາະ. ສະນັ້ນ ການຂາຍບັນຊີ ຫຼືວ່າການມອບບັນຊີໃຫ້ຜູ້ອື່ນນຳໃຊ້ເປັນບັນຊີມ້າ ເຈົ້າ ມັນປຽບສະເໝືອນເຮົາເອົາສິດຂອງເຮົາ ຫຼືວ່າໂຕຕົນຂອງເຮົານະ ໄປຂາຍໃຫ້ກັບຄົນອື່ນ. ໂອ້ ໂດຍສະເພາະແມ່ນຜູ້ເຂົາເອີ້ນວ່າກຸ່ມມິດສາຊີບຫັ້ນນະ ທີ່ເຂົາເຈົ້າໄປເຄື່ອນໄຫວໃນທາງທີ່ບໍ່ຖືກຕ້ອງ ຫຼືວ່າໃນທາງຜິດກົດໝາຍ. ສະນັ້ນ ການຊື້ຂາຍບັນຊີນີ້ມັນຈຶ່ງມີຄວາມຜິດທາງກົດໝາຍເນາະ. ເຮົາຊິເຫັນໄດ້ວ່າປັດຈຸບັນນີ້ກະມີແຈ້ງການຂອງ ທຫລ ຫຼືວ່າທະນາຄານແຫ່ງ ສປປ ລາວ ອອກມາ ກະຄືຫ້າມໃຫ້ບຸກຄົນ ຫຼືວ່າເຈົ້າຂອງບັນຊີຫັ້ນ ເອົາບັນຊີໂຕເອງຫັ້ນໄປໃຫ້ຜູ້ອື່ນນຳໃຊ້. ເຈົ້າ. ເນື່ອງຈາກວ່າກະຄືກົດໝາຍວ່າດ້ວຍການຊຳລະຫັ້ນ ເພິ່ນລະບຸໄວ້ວ່າເປັນຂໍ້ຫ້າມໃນ ເຈົ້າ ຂໍ້ທີ 3 ມາດຕາ 47 ເລີຍວ່າ ຫ້າມບໍ່ໃຫ້ເອົາບັນຊີຂອງຕົນໄປມອບໃຫ້ຄົນອື່ນ ຫຼືວ່າໄປໃຫ້ຜູ້ອື່ນນຳໃຊ້. ເຈົ້າ. ເນື່ອງຈາກວ່າບັນຊີຖືເປັນເຄື່ອງມືໜຶ່ງທີ່ນຳໃຊ້ໃນການຊຳລະ. ອ້າຍຂໍອະນຸຍາດຍົກສອງກໍລະນີໃຫ້ນົກອຽງ ເຈົ້າ ໄດ້ເຫັນວ່າ ເຈົ້າຂອງບັນຊີນີ້ຈະມີສ່ວນພົວພັນກັບການກະທຳຜິດ ເຈົ້າ ແນວໃດເນາະ. ກະຄືອັນທີໜຶ່ງແມ່ນກໍລະນີທີ່ເປັນການສໍ້ໂກງຊັບ ແລະ ກໍລະນີທີສອງຈະເປັນສະຖານການຟອກເງິນ. ຕ້ອງເຂົ້າໃຈວ່າເຈົ້າຂອງບັນຊີ ເວລາເຈົ້າຂອງບັນຊີຫັ້ນຂາຍ ຫຼືວ່າເອົາໄປໃຫ້ຜູ້ອື່ນນຳໃຊ້ ເຊິ່ງຜູ້ທີ່ເອົາໄປນຳໃຊ້ຫັ້ນ ເຂົາມີເຈດຕະນາໄປສໍ້ໂກງຄົນອື່ນ. ເຈົ້າ. ສະນັ້ນ ເວລາມັນເກີດມີການກະທຳຜິດເກີດຂຶ້ນ ແລະ ເຈົ້າໜ້າທີ່ຫັ້ນນະ ເພິ່ນຈະນຳໂຕເອົາເຈົ້າຂອງບັນຊີຫັ້ນມາກ່ອນ ເພື່ອມາສືບສວນສອບສວນ ກະຄືເພື່ອມາດຳເນີນຄະດີຫັ້ນແຫຼະ ເຈົ້າ ວ່າສາເຫດໃດເນາະ ທີ່ວ່າເງິນທີ່ເຈົ້າສໍ້ໂກງຈັ່ງເຂົ້າມາຢູ່ບັນຊີເຈົ້າ. ເຈົ້າ ນຳຕາມສາຍເງິນເລີຍເນາະ. ຖືກຕ້ອງ. ແລະ ເຈົ້າຂອງບັນຊີຊິປະຕິເສດວ່າ ຂ້ອຍບໍ່ຮັບຮູ້ວ່າອັນນີ້ມັນບໍ່ແມ່ນການກະທຳຂອງຂ້ອຍ. ແມ່ນ. ແລະ ເຈົ້າຊິໄປປະຕິເສດແນວນັ້ນນະ ຖືວ່າມັນບໍ່ມີນ້ຳໜັກ. ເຈົ້າ. ເພາະເຈົ້າໜ້າທີ່ເພິ່ນຈະເບິ່ງຕາມຂໍ້ມູນຫຼັກຖານ ເຊິ່ງໃນຂໍ້ມູນຫຼັກຖານມັນຢັ້ງຢືນໂຕຕົນ ແມ່ນ ເຈົ້າໄດ້ເລີຍວ່າ ຊື່ນີ້ເນາະ ເລກເບີໂທລະສັບນີ້ ທີ່ຢູ່ນີ້ ເປັນເຈົ້າຂອງບັນຊີນີ້ ເລກບັນຊີມັນຊັດເຈນເລີຍ. ເຈົ້າ ກໍຄືວ່າເຈົ້າໜ້າທີ່ຕຳຫຼວດນີ້ແມ່ນເພິ່ນນຳໄດ້ລະວ່າເປັນເຈົ້າຂອງບັນຊີຜູ້ນີ້ ໜີຈັ່ງໃດກໍໜີບໍ່ໄດ້ແມ່ນບໍ່? ໜີບໍ່ໄດ້ແນ່ນອນ ເພາະວ່າອອກ ຊື່ເຈົ້າຂອງບັນຊີ. ເຈົ້າ ບໍ່ໄດ້ແນ່ນອນ ນົກອຽງ ເພາະວ່າຫຍັງ? ຖາມວ່າເຈົ້າຊິເປັນຜູ້ກະທຳຜິດຫຼັກເລີຍບໍ? ແຕ່ໃນສ່ວນນີ້ເນາະ ໃນທາງກົດໝາຍນີ້ນະ ການທີ່ວ່າເຮົາໃຫ້ບັນຊີ ຫຼືວ່າໃຫ້ເຄື່ອງມື ຫຼືວ່າໃຫ້ ເຂົາເອີ້ນວ່າສິ່ງໃດສິ່ງໜຶ່ງທີ່ເປັນກຳມະສິດຂອງເຮົານະ ເຈົ້າ ໄປໃຫ້ຜູ້ອື່ນເຄື່ອນໄຫວກະທຳຜິດນະ ເຮົາຈະມີສ່ວນໃນການກະທຳຜິດດັ່ງກ່າວຫັ້ນ ເຈົ້າ ຕາມກົດໝາຍ. ສະນັ້ນເນາະ ທ່ານອາດຈະຕົກເປັນຜູ້ສົມຮູ້ຮ່ວມຄິດ ຫຼືວ່າເປັນຜູ້ກະທຳຜິດຮ່ວມກັນກັບກຸ່ມມິດສາຊີບໃນການສໍ້ໂກງຊັບ ເຈົ້າ ເຊິ່ງໂທດເນາະ ໂອ້ ໂທດສຳລັບການສໍ້ໂກງຊັບນີ້ສູງສຸດ ເຈົ້າ 8 ປີ. 8 ປີເລີຍ. ແມ່ນແຫຼະ ແລະກະໂທດປັບໃໝນີ້ສູງສຸດເຖິງ 50 ລ້ານກີບ. ອັນນີ້ກໍຖືວ່າໜັກເດ້ນີ້. ຖືກຕ້ອງ. ອັນນີ້ອ້າຍຍົກໃນສ່ວນຂອງການສໍ້ໂກງ. ເຈົ້າ ເຈົ້າ ບັດນີ້ເຮົາມາເບິ່ງໃນສ່ວນຂອງການຟອກເງິນ. ເຈົ້າ ເຊິ່ງເຮົາຊິຮູ້ເນາະ ສະຖານການຟອກເງິນນີ້ມັນເປັນການກະທຳຜິດທີ່ຮ້າຍແຮງທີ່ໜັກອີກເນາະ. ຄືເຮົາຊິເຫັນວ່າການຟອກເງິນນີ້ແມ່ນມັນມີຂະບວນການຂອງມັນ ບໍ່ສາມາດເຮັດໄດ້ຄົນໜຶ່ງຄົນດຽວ. ເຈົ້າ ເຊິ່ງວ່າການຟອກເງິນນີ້ມັນຈະຜ່ານຫຼາຍໆບັນຊີ. ຖ້າວ່າບັນຊີຂອງທ່ານຫາກໄປຢູ່ໃນລິສຂອງບັນຊີທີ່ວ່ານຳໃຊ້ເປັນເຄື່ອງມືໃນການຟອກເງິນເນາະ, ສະນັ້ນທ່ານອາດຈະຕົກເປັນຜູ້ຖືກຫາ ໂອ້ ຫຼືຜູ້ກະທຳຜິດໃນສະຖານການຟອກເງິນ. ເຊິ່ງການຟອກເງິນນີ້ຖືວ່າໂທດນີ້ມັນຄ່ອນຂ້າງຈະສູງເນາະ. ຖ້າວ່າມູນຄ່າໃນການຟອກນີ້ມັນສູງ, ຍິ່ງສູງເທົ່າໃດ ເຂົາເອີ້ນວ່າໂທດ ໂທດແຮ່ງໜັກ ຍິ່ງຫຼາຍເທົ່ານັ້ນ ຂຶ້ນເທົ່ານັ້ນເນາະ. ນ້ອງອຽງຕ້ອງເຂົ້າໃຈ ຖ້າວ່າມູນຄ່າການຟອກເງິນຫັ້ນເກີນ 1 ຕື້ກີບຂຶ້ນໄປ ໂທດນີ້ອາດຈະຖືກຕັດອິດສະຫຼະພາບ ຫຼືວ່າຕິດຄຸກນີ້ເຖິງ 15 ປີເດ້. 15 ປີເລີຍ. ແມ່ນແຫຼະ. ຖ້າວ່າການກະທຳຜິດນັ້ນຫັ້ນ ຫາກເປັນການກະທຳຜິດທີ່ເປັນອາຈີນອີກ ບາດນີ້ນະ ເຈົ້າ ເຮັດເລື້ອຍໆ ເຮັດຢູ່ຕະຫຼອດ ເນາະ ແບບ ກໍຄືສອງຄັ້ງຂຶ້ນໄປນີ້ຖືວ່າເປັນອາຈີນນີ້. ອັນນີ້ກໍຊິຖືກປັບໃໝສູງກວ່າ 900 ລ້ານກີບອີກ ຂຶ້ນກັບມູນຄ່າຄວາມເສຍຫາຍ ແລະກະຊັບສິນທີ່ຕິດພັນກັບການກະທຳຜິດນັ້ນກໍຈະຖືກຮິບທັງໝົດ. ສະນັ້ນເຮົາເຫັນວ່າ ເຮົາຊິປະຕິເສດວ່າເຈົ້າຂອງບັນຊີບໍ່ມີສ່ວນກ່ຽວຂ້ອງໃນການກະທຳຜິດນີ້ ອັນນີ້ ກໍບໍ່ໄດ້. ອ້າຍວ່າມັນເປັນໄປໄດ້ຍາກ ເພາະວ່າຄືອ້າຍໄດ້ຍົກໃນເບື້ອງຕົ້ນຫັ້ນແຫຼະວ່າ ບັນຊີທະນາຄານມັນເປັນສິ່ງທີ່ຢັ້ງຢືນເຖິງໂຕຕົນເຮົາ ເຈົ້າ ເຖິງຂໍ້ມູນພື້ນຖານຂອງເຮົາ, ເບີໂທລະສັບຂອງເຮົາ ແລະກະລາຍເຊັນຂອງເຮົາ. ເຮົາຊິໄປປະຕິເສດວ່າເຮົາບໍ່ມີສ່ວນຮູ້ສ່ວນເຫັນນີ້ ຂ້າພະເຈົ້າຄິດວ່າເປັນໄປໄດ້ຍາກໃນສ່ວນນີ້. ຖ້າຕັດສິນໃຈຂາຍໄປລະ ແນ່ນອນເຮົາກໍຕ້ອງຍອມຮັບເຖິງ ເຂົາເອີ້ນວ່າຜົນຕາມມາ. ແຕ່ຄືລາຍການຂອງພວກເຮົານີ້ແຫຼະ ກໍເລີຍຍົກເອົາປະເດັນນີ້ມາໃຫ້ທຸກຄົນນັ້ນໄດ້ຮັບຮູ້ ແລະກະເຂົ້າໃຈ. ບັດນີ້ໃນກໍລະນີທີ່ວ່າເຈົ້າຂອງບັນຊີເນາະ ຂາຍບັນຊີຂອງຕົນເອງໄປແລ້ວ, ຂາຍໄປແລ້ວ ກໍບໍ່ຮູ້ວ່າຜູ້ໃດຊື້ເອົາໄປເຮັດຫຍັງເນາະ, ແລ້ວບັດນີ້ຄວນມີການດຳເນີນຄືແນວໃດ? ໃນສ່ວນນີ້ເນາະ ອ້າຍຢາກແນະນຳແບບນີ້ເລີຍເນາະ, ເພາະວ່າຄືປັດຈຸບັນນີ້ຫຼາຍໆທ່ານນີ້ອາດຈະຫຼົງຜິດເນາະ, ອາດຈະເອົາບັນຊີຂອງຕົວເອງໃຫ້ຜູ້ອື່ນໃຊ້, ອາດຈະມີການຂາຍບັນຊີໃຫ້ຜູ້ອື່ນໃຊ້ ຫຼືອາດຈະໃຫ້ເອົາບັນຊີຕົວເອງໃຫ້ຜູ້ອື່ນເຊົ່າໃຊ້ເປັນ ເຈົ້າ ບາງຄັ້ງບາງຄາວ ກໍຄືໄດ້ຮັບຜົນຕອບແທນຫັ້ນ. ໃນສ່ວນນີ້ເນາະ ຂ້າພະເຈົ້າຄິດວ່າຂໍໃຫ້ທ່ານນະຈິງໃຈເນາະ, ມີຄວາມຈິງໃຈເຂົ້າໄປປິດບັນຊີດັ່ງກ່າວຫັ້ນ ຢູ່ທະນາຄານທີ່ທ່ານເອງຫັ້ນນະ ໄດ້ໄປເປີດ, ເອີ້ນວ່າເປັນການປົກປ້ອງ ເປັນການປ້ອງກັນເນາະ, ກໍຄືຄວາມເສຍຫາຍທີ່ອາດຈະເກີດຂຶ້ນ. ຄືຂ້າພະເຈົ້າໄດ້ຍົກແລ້ວວ່າ ຄືກໍລະນີທີ່ວ່າເຮົາອາດຈະໄປມີສ່ວນພົວພັນກັບການກະທຳຜິດ, ໂດຍສະເພາະແມ່ນສະຖານການຟອກເງິນ, ເຊິ່ງວ່າມັນເປັນຄະດີທີ່ວ່າຮ້າຍແຮງຫຼາຍ ແລ້ວກະໂທດຂອງມັນສູງຫຼາຍ, ລວມເຖິງຄະດີສໍ້ໂກງອີກເນາະ. ເຊິ່ງວ່າເຮົາ ແນ່ນອນລະ ເຮົາກໍບໍ່ຢາກເອົາເຮົາໄປພົວພັນໃນການກະທຳຜິດເນາະ ດັ່ງກ່າວຫັ້ນ. ສະນັ້ນ ວິທີການກໍຄືທ່ານຕ້ອງເຂົ້າໄປທະນາຄານເພື່ອໄປປິດບັນຊີທີ່ວ່າທ່ານຫັ້ນຮູ້ສຶກວ່າໄດ້ມອບບັນຊີດັ່ງກ່າວໃຫ້ກັບຄົນອື່ນ ແລະ ຕໍ່ມາກໍຄືທ່ານຄວນຈະໃຫ້ຂໍ້ມູນເນາະ ແຈ້ງໃຫ້ກັບພະນັກງານ ເຈົ້າ ຂອງທະນາຄານຫັ້ນຮັບຊາບ ຫຼືວ່າທະນາຄານທີ່ທ່ານໄປເປີດບັນຊີຫັ້ນຮັບຊາບວ່າ ບັນຊີນີ້ນີ້ທ່ານໄດ້ຢຸດໃຊ້ຕັ້ງແຕ່ຕອນໃດ ເຈົ້າ ແລະ ທ່ານໄດ້ມອບບັນຊີນີ້ໃຫ້ກັບໃຜ, ຊື່ຫຍັງ, ບ້ານໃດ, ເບີໂທລະສັບແມ່ນຫຍັງແນວໃດ, ເພື່ອເປັນຂໍ້ມູນພື້ນຖານໃຫ້ທ່ານວ່າ ເວລາເຈົ້າໜ້າທີ່ເພິ່ນດຳເນີນຄະດີ ແລ້ວສາມາດສາວມາເຖິງທ່ານໄດ້ ເຈົ້າ ທ່ານຍັງສາມາດໃຫ້ຂໍ້ມູນ ແລະກະທາງທະນາຄານນີ້ສາມາດມີຂໍ້ມູນທີ່ຢັ້ງຢືນ ເພື່ອຫຍັງ? ເພື່ອເປັນສາເຫດພາໃຫ້ຫຼຸດຜ່ອນໂທດຂອງທ່ານຫັ້ນແຫຼະ. ບໍ່ແມ່ນວ່າທ່ານຊິບໍ່ມີໂທດເລີຍໃດ໋, ຍັງມີໂທດຢູ່, ແຕ່ຖ້າວ່າທ່ານຫາກໃຫ້ການຮ່ວມມື ໃຫ້ຂໍ້ມູນທີ່ວ່າ ເຈົ້າ ມັນເປັນປະໂຫຍດແກ່ເຈົ້າໜ້າທີ່, ຂ້າພະເຈົ້າຢັ້ງຢືນເລີຍວ່າມັນສາມາດເປັນເງື່ອນໄຂໜຶ່ງໃນການຫຼຸດໂທດໄດ້. ໂອ້ ອັນນີ້ກໍຖືວ່າເປັນຂໍ້ມູນທີ່ດີໆ ແລະ ມື້ນີ້ນ້ອງແອນກໍຕ້ອງຂໍຂອບໃຈອ້າຍເລີດຫຼາຍໆເນາະ ທີ່ວ່າໄດ້ມາໃຫ້ຄວາມຮູ້ ແລກປ່ຽນສົນທະນາກັນໃນປະເດັນທີ່ກຳລັງເປັນກະແສທາງສັງຄົມອອນລາຍຂອງພວກເຮົາໃນມື້ນີ້ ກໍຄືການຊື້ຂາຍບັນຊີທະນາຄານ ແມ່ນມີຄວາມຜິດທາງອາຍາ ແລະກໍມີໂທດໜັກ. ສະນັ້ນ ຜູ້ໃດທີ່ກຳລັງຕິດຕາມຢູ່ໃນຕອນນີ້ ຢາກໃຫ້ທຸກໆທ່ານນັ້ນໄດ້ມີສະຕິເນາະ, ບໍ່ວ່າຈະຄົນຮູ້ຈັກຂອງທ່ານ ຫຼືວ່າແມ້ກະທັ່ງໂຕທ່ານເອງ ທີ່ກຳລັງມີຄວາມຄິດຢາກຈະຂາຍບັນຊີຂອງທ່ານໃຫ້ກັບບຸກຄົນອື່ນນຳໃຊ້, ລະວັງເນາະ, ທ່ານຈະມີຄວາມສ່ຽງຕໍ່ກັບເປັນຜູ້ຕ້ອງຫາ ແລະບໍ່ໃຫ້ທ່ານຕົກເປັນເຫຍື່ອຂອງມິດສາຊີບອີກຕໍ່ໄປ. ຕິດຕາມລາຍການເຈາະປະເດັນໄດ້ໃນ EP ຕໍ່ໄປ. ສຳລັບມື້ນີ້ ຂອບໃຈ.